ຍິນດີນຳບັນດາທ່ານມາຕິດຕາມຮັບຊົມການຖ່າຍທອດສົດການແຂ່ງຂັນບານເຕະເຍົາວະຊົນນະຄອນຫຼວງ ໃນຮຸ່ນອາຍຸບໍ່ເກີນ 12 ປີ. ຄູ່ແຂ່ງຂັນລະຫວ່າງໂຮງຮຽນກຽດຕິສັກ ພົບກັບສະໂມສອນ WIG ນາຄາ ເຊິ່ງເປັນຄູ່ໃນຮອບສີ່ທີມກັນແລ້ວ. ເຊິ່ງວ່າເຮົາຈະມີການຖ່າຍທອດສົດເນາະ ໃນຮອບສີ່ທີມ ແລະ ຮອບຊິງຊະນະເລີດ. ສ່ວນວ່າສະໜາມທີສອງທີ່ເຮົາບໍ່ໄດ້ຖ່າຍທອດສົດ ກໍຄືເປັນການແຂ່ງຂັນໃນຄູ່ຮຸ່ນອາຍຸບໍ່ເກີນ 14 ປີ. ທີ່ທ່ານຜູ້ຊົມເຫັນໃນໄລຟ໌ສົດນີ້ກໍຄື WIG ພົບກັບສະໂມສອນໂຮງຮຽນກຽດຕິສັກນານາຊາດ ເຊິ່ງສະໂມສອນໂຮງຮຽນກຽດຕິສັກເນາະ ມາໃນຊຸດສີຟ້າ ເຊິ່ງຈະບຸກຈາກຂວາມືໄປຫາຊ້າຍມື. ສ່ວນວ່າສະໂມສອນ WIG ນາຄາ ມາໃນຊຸດສີສົ້ມ ເຊິ່ງຈະບຸກຈາກຊ້າຍມືໄປຫາຂວາມື. ບານເປັນຝ່າຍຂອງ WIG ໄດ້ຄອງບານ. ໃຫ້ມາທີ່ຝັ່ງຊ້າຍ ເລືອກຄືນມາທີ່ຜູ້ຮັກສາປະຕູ ເປີດເຂົ້າໄປ ເສຍການຄອງບານແລ້ວຈັງຫວະນີ້. ອ້າວ ບານຍັງດີທີ່ວ່າບານຍັງຫຼຸດມາຫາຜູ້ຮັກສາປະຕູຂອງ WIG. ເປີດຂວາຍາວໆມາ ໂອ້ຍ ຈັງຫວະນີ້ຈັບບານໄດ້. ຖືວ່າຍັງເປັນຝ່າຍໄດ້ຄອງບານດີຢູ່ສຳລັບ WIG. ຍິງຂວາຈັງຫວະນີ້ ໂອ້ໂຫ ໄປຕິດມືຂອງຜູ້ຮັກສາປະຕູຂອງໂຮງຮຽນກຽດຕິສັກ. ຖືວ່າຍັງດວງດີເນາະ ຖືວ່າຍັງບໍ່ທັນເສຍປະຕູງ່າຍ. ເປັນບານເຕະແຈຂອງ WIG ນາຄາ ເປັນບານເຕະແຈຄັ້ງທຳອິດຂອງເກມ. ເປີດເຂົ້າມາ ໄປເຂົ້າມືຜູ້ຮັກສາປະຕູ. ແນມເບິ່ງໝູ່ແລ້ວ ຈັບດຶກມາຝັ່ງຂວາ ຖືກຍາດບານມາໄດ້. ມາເບິ່ງການຕໍ່ບານຂອງ WIG ນາຄາ ດຶງເຂົ້າຂວາ ງັດມາດ້ານໃນ ແຕ່ວ່າມາເຂົ້າທາງຂອງຜູ້ເລ່ນໂຮງຮຽນກຽດຕິສັກ. ໂອ້ ຖືວ່າຄອງບານໄດ້ດີສຳລັບສະໂມສອນ WIG. ຈັງຫວະນີ້ຍິງດ້ວຍຊ້າຍ ຈັງຫວະນີ້ໄປຕິດເຊບຂອງຜູ້ຮັກສາປະຕູອີກເທື່ອໜຶ່ງ. ເປັນບານເຕະແຈຄັ້ງທີສອງຂອງ WIG ນາຄາ. ເປີດຊ້າຍເຂົ້າໄປດ້ານໃນ ໄດ້ຍິງຫຼືບໍ່? ໂອ້ໂຫ ຈັງຫວະນີ້ຮຽບຮ້ອຍ ທ່ານຜູ້ຊົມ ປະຕູທຳອິດເປັນຂອງ WIG ນາຄາ ຂຶ້ນນຳໂຮງຮຽນກຽດຕິສັກໄປແລ້ວ 1 ປະຕູຕໍ່ 0. ເລືອກຍິງເລີຍສຳລັບໂຮງຮຽນກຽດຕິສັກ. ຍັງເປັນຝ່າຍໄດ້ຄອງບານ WIG ນາຄາ ແທງໄປດ້ານເທິງ ຕົບມາຝັ່ງຊ້າຍ ຈັບບານລົງແລ້ວຍິງ. ໂອ້ໂຫ. ອອກນຳໄປແລ້ວເນາະ 2 ປະຕູຕໍ່ 0 WIG ນາຄາ. ມາເບິ່ງວ່າຈະໄດ້ປະຕູທວງຄືນຫຼືບໍ່ສຳລັບໂຮງຮຽນກຽດຕິສັກ. ເລືອກຍິງຊ້າຍ ຈັງຫວະນີ້ມາຕິດເຊບຂອງຜູ້ຮັກສາປະຕູ. ເລ່ນກັນສັ້ນໆ ງ່າຍໆ. ມາທີ່ຟາກຂວາ ຜູ້ເລ່ນຂອງກຽດຕິສັກມາສະກັດໄດ້ ແຕ່ວ່າຍັງໄດ້ຄອງບານຢູ່. ແທງໄປດ້ານເທິງ ຈັບບານໄດ້ແລ້ວ ຍິງດ້ວຍຊ້າຍ ຈັງຫວະນີ້ ໂອ້ໂຫ ໜີຫ່າງເປັນ 3 ປະຕູຕໍ່ 0. ໂອ້ ຖືວ່າຕົ້ນເກມກໍຖືວ່າຍິງໄປແລ້ວສາມລູກ ສຳລັບສະໂມສອນ WIG ນາຄາ. ມາເບິ່ງວ່າຈະໄດ້ປະຕູທວງຄືນຫຼືບໍ່ ໂຮງຮຽນກຽດຕິສັກ. ຕັ້ງຍິງຈາກແດນກາງ. ໂອ້ໂຫ ຖືວ່າປ່ຽນເບິດທີມເລີຍສຳລັບທີມ WIG ນາຄາ. ຖືວ່າປ່ຽນເບິດແຜງເລີຍເນາະ. ໂອ້ໂຫ ຜູ້ຫຼິ້ນເລືອກຍິງໄກ ຈັງຫວະນີ້ ໂອ້ໂຫ ບານມາຕິດເຊບຂອງຜູ້ຮັກສາປະຕູ. ໄຫຼໄປທີ່ແບັກຊ້າຍ ຄືນຫຼັງມາໃຫ້ໝາຍເລກ 2. ຈັງຫວະນີ້ໃຫ້ບານພາດ ບານມາເຂົ້າ ອ້າວ ແຕ່ຍັງໄດ້ຄອງບານຢູ່. ເອີ້ນໄດ້ວ່າ 90% ຂອງການຄອງບານນີ້ຄືວ່າເປັນຂອງ WIG ນາຄາກັນເລີຍ. ໄດ້ຄອງບານຢູ່. ໂອ້ ຖືວ່າຫຼິ້ນກັນແບບສະບາຍໆເລີຍສຳລັບທີມ WIG. ເຄາະໄປດ້ານໃນ ເອົາແລ້ວ ໝາຍເລກ 11 ພາບານຫຼຸດອອກໄປຈາກຂວາ. ໂອ້ໂຫ ບານຫຼຸດອອກຂ້າງ ເປັນບານໂຍນຂອງໂຮງຮຽນກຽດຕິສັກ. ໂຍນມາຈັບ ໂອ້ໂຫ ແຕ່ວ່າຖືກຍາດບານມາໄດ້. ໃຫ້ໄປທີ່ແຜງຊ້າຍ ໂຍກຫຼົບໄປດ້ານຊ້າຍ ຈັງຫວະນີ້ ຖືວ່າເອົາບານມາຄອງໄດ້ ຖືວ່າ ໂອ້ໂຫ. ມ້ວນໂຕກັບມາ ມາຕັ້ງເກມກັນໃໝ່. ແນມຂວາແນມຊ້າຍ ໃຫ້ມາທີ່ແຜງຂວາ ຄືນຫຼັງ ຢອດໄປດ້ານເທິງ ຈັງຫວະນີ້ ໂອ້ໂຫ ສຸດທ້າຍບານຫຼຸດໄປຫາຜູ້ຮັກສາປະຕູ. ຖືວ່າເປັນບານອອກຫຼັງໄປແລ້ວ ເປັນບານຕັ້ງເຕະຂອງໂຮງຮຽນກຽດຕິສັກ. ຕັ້ງເຕະຍາວຂຶ້ນມາໜ້າໂກນ ຈັງຫວະນີ້ ໂອ້ໂຫ ຖືວ່າເອົາບໍ່ໄດ້ເນາະ ສຳລັບຜູ້ຫຼິ້ນຂອງໂຮງຮຽນກຽດຕິສັກ. ຖືວ່າມີໂຕດຽວມາຫ້ອຍຢູ່ດ້ານເທິງ. ມາເບິ່ງບານຕັ້ງເຕະຈາກໜ້າປະຕູຂອງສະໂມສອນ WIG ຫຼິ້ນກັນສັ້ນໆ. ໂອ້ ເຄາະເກມສວຍງາມ ຈັງຫວະນີ້ສື່ສານກັນ ຕໍ່ບານກັນ ເອົາເຈາະ ໄດ້ບໍ່ ລູກທີສີ່ ໂອ້ຍ ຍັງສະກັດໄດ້ຢູ່ ແລ່ນມາຊ້ຳອີກທີໜຶ່ງ ໂອ້ໂຫ ໂຍນໃຫ້ໝູ່ແລ້ວຍິງອັດໄປອີກ ຈັງຫວະນີ້ໄປຕິດເຊບຂອງຜູ້ຮັກສາປະຕູຂອງກຽດຕິສັກ. ມາເບິ່ງວ່າທາງ WIG ນາຄາຈະເພີ່ມສະກໍໄດ້ຫຼືບໍ່. ບານເຕະແຈຄັ້ງທີສາມ ສຸດທ້າຍບານອອກຂ້າງ. ບານໂຍນຂອງໂຮງຮຽນກຽດຕິສັກ. ຈະໄດ້ປະຕູຕີໄຂ່ແຕກຫຼືບໍ່ສຳລັບໂຮງຮຽນກຽດຕິສັກ. ໂຍນມາຕິດຜູ້ຫຼິ້ນຂອງ WIG ໃຫ້ໄປແຜງຊ້າຍ ຈັງຫວະນີ້ແຕ່ງເຂົ້າຊ້າຍ ແລ້ວຍິງຊ້າຍ ຈັງຫວະນີ້ບໍ່ຊື່ປະຕູ. ເປັນບານຕັ້ງເຕະຂອງໂຮງຮຽນກຽດຕິສັກ. ຢ່າລືມເນາະ ໃຫ້ກຳລັງໃຈນ້ອງໆໃນສະໜາມ ໂດຍການກົດໄລກົດແຊ. ຫຼິ້ນກັນງ່າຍໆ ສັ້ນໆ ໂຍກຫຼົບໄປດ້ານຊ້າຍ. ກໍຕໍ່ບານກັນໄດ້ດີເລີຍສຳລັບ WIG. ເອົາແລ້ວ ຈັງຫວະນີ້ຫຼຸດດຽວ ໂອ້ໂຫ ຈັບບານຍາວເກີນໄປ ສຸດທ້າຍບານຫຼຸດອອກຂ້າງ. ຍັງເປັນບານໂຍນຂອງ WIG ນາຄາ ປ້ຳບານກັນຢູ່ກາງສະໜາມ ແຕ່ບານຍັງເປັນຂອງ WIG. ກັບມາທີ່ຜູ້ຮັກສາປະຕູ ໃຫ້ໄປທີ່ແດນກາງ. ເອົາ ຈັງຫວະນີ້ຈະໃຫ້ໝູ່ ແຕ່ວ່າໃຫ້ຄ່ອຍເກີນໄປເນາະ. ເອົາແລ້ວ ໂຮງຮຽນກຽດຕິສັກຍິງດ້ວຍຂວາ ຍາດບານມາໄດ້ ແຕ່ວ່າບານໄປເຂົ້າມືຜູ້ຮັກສາປະຕູ. ໂອ້ໂຫ ຫຼິ້ນແບບຫວາດສຽວກັນເລີຍ. ໄປຈັງຫວະນີ້ ໄປເຂົ້າທາງຜູ້ຫຼິ້ນຂອງ WIG ນາຄາຈາກແຜງຊ້າຍ ແຕ່ວ່າຜູ້ຫຼິ້ນຂອງກຽດຕິສັກມາດັກໄດ້. ເອົາ ຍາດບານມາໄດ້ຄືນ. ພາບານຫຼຸດເຂົ້າໄປໃນເຂດ ຍິງຈັງຫວະນີ້ເປັນປະຕູທີສີ່ຂອງ WIG ນາຄາ ຖືວ່າໜີຫ່າງອອກເລື້ອຍໆເນາະ. ຖືວ່າເປັນປະຕູທີສີ່ ແລ້ວກະໃນການປ່ຽນໂຕນັກກິລາທັງທີມເລີຍຂອງ WIG ນາຄາ. ບຳລຸງບານຕັ້ງເຕະຂອງໂຮງຮຽນກຽດຕິສັກ ຍິງຈັງຫວະນີ້ໄປເຂົ້າມືຜູ້ຮັກສາປະຕູຂອງ WIG. ມາເບິ່ງການຕໍ່ບານຂອງ WIG ບານຫຼຸດໄປແລ້ວ ເລືອກຍິງຊ້າຍຍິງໄກ ຈັງຫວະນີ້ ໂຫ ບານລອຍຂ້າມຄານອອກໄປ ເປັນບານຕັ້ງເຕະຈາກໜ້າປະຕູຂອງໂຮງຮຽນກຽດຕິສັກ. ເອົາແລ້ວ ຈັບບານໄດ້ ໂອ້ໂຫ ບານ ຈັບບານໄດ້ຈັງຫວະໜຶ່ງ ແຕ່ວ່າບານຫຼຸດມາຫາຜູ້ຮັກສາປະຕູຂອງ WIG. ມາເບິ່ງເກມບຸກຂອງ WIG ອີກເທື່ອໜຶ່ງ ຫາແຕ່ຈັງຫວະນີ້ຍິງດ້ວຍຊ້າຍ ຈັງຫວະນີ້ເປັນປະຕູທີຫ້າອີກແລ້ວ ໂອ້ໂຫ ໜີຫ່າງເລື້ອຍໆເນາະ. ມາເບິ່ງວ່າຈະໄດ້ປະຕູຕີໄຂ່ແຕກຫຼືບໍ່ ສຳລັບໂຮງຮຽນກຽດຕິສັກ ຫຼືວ່າຈະເປັນຝັ່ງຂອງ WIG ທີ່ວ່າບວກປະຕູເພີ່ມຂຶ້ນເລື້ອຍໆ. ປ້ຳບານກັນຢູ່ ໂຮງຮຽນກຽດຕິສັກ ຈັງຫວະນີ້ຍິງຊ້າຍ ໄປຕິດບລັອກ ຄືນມາຫຼັງ ໃຫ້ມາທີ່ແຜງຂວາ ເຄາະມາທີ່ຜູ້ຮັກສາປະຕູ ຜູ້ຮັກສາປະຕູເປີດຂຶ້ນໄປໜ້າໂກນຂອງໂຮງຮຽນກຽດຕິສັກ ຈັບເຕະຍາວຂຶ້ນມາ. ໂອ້ ຖືວ່າໂຕປະກົບຂອງ WIG ຖືວ່າໜາແໜ້ນກັນເລີຍເນາະ ເຂົ້າປະກົບສອງຄົນ. ມາເບິ່ງເກມບຸກຂອງ WIG ແຕ່ງໄປດ້ານຊ້າຍ ດຶງບານໜຶ່ງຈັງຫວະ ໃຫ້ມາທີ່ແດນກາງ ຄືນຫຼັງມາເບິ່ງ ໂອ້ໂຫ ຖືວ່າກັບມາຕັ້ງຫຼັກໃໝ່. ເອົາເລີຍ ໂອ້ຍ ຈະຈົບການແຂ່ງຂັນໃນເຄິ່ງເວລາທີໜຶ່ງ ຖືວ່າ WIG ຖືວ່າໜີຫ່າງອອກໄປແລ້ວເນາະ. ດຽວເອົາເປັນວ່າເຮົາໄປພັກຜ່ອນກັນກ່ອນທ່ານຜູ້ຊົມ ດຽວເຮົາມາຕໍ່ກັນໃນເຄິ່ງເວລາທີສອງ. ມາເບິ່ງວ່າໂຮງຮຽນກຽດຕິສັກຈະແກ້ເກມກັນຈັ່ງໃດ ຫຼືຈະເປັນສະໂມສອນ WIG ທີ່ວ່າບວກປະຕູອອກໄປເລື້ອຍໆ. ເຮົາມາຕິດຕາມໄປພ້ອມໆກັນ. ຕອນນີ້ເອົາເປັນວ່າເຮົາໄປພັກຜ່ອນກັນກ່ອນ. ກຽມພົບກັບການແຂ່ງຂັນບານເຕະເຍົາວະຊົນລາວ ລາຍການ VCFF ຄັບ 2025 ກໍຄືຢູ່ທີ່ 101 ການຂອງ KDD ເນາະ ອາທິດນີ້ກໍຈະຈັດມາຕໍ່ ເຈົ້າ ເຮົາມາຕໍ່ກັນໃນເຄິ່ງເວລາທີສອງກັນຕໍ່ເລີຍທ່ານຜູ້ຊົມ. ຖືວ່າ WIG ຖືວ່າໜີຫ່າງອອກໄປແລ້ວເນາະ ເປັນ 5 ປະຕູຕໍ່ 0. ເອົາເບິ່ງວ່າໂຮງຮຽນກຽດຕິສັກຈະໄດ້ປະຕູທວງຄືນຫຼືບໍ່. ຖືວ່າຫຼິ້ນກັນແບບລະມັດລະວັງນະ ສຳລັບສະໂມສອນ WIG. ຫຼິ້ນກັນແບບບໍ່ມີຄວາມກົດດັນກັນເລີຍ ແຕ່ວ່າຄວາມກົດດັນນີ້ໂຍນມາຝັ່ງຂອງໂຮງຮຽນ ກຽດຕິສັກທັງໝົດເລີຍ. ປ້ຳບານກັນຢູ່ໜ້າໂກ ຈັງຫວະນີ້ຍິງບໍ່ ຍິງບໍ່ ໂອ້ໂຫ ບານຫຼຸດອອກຫຼັງ. ເປັນບານຕັ້ງເຕະຈາກໜ້າປະຕູຂອງໂຮງຮຽນກຽດຕິສັກ. ແລ້ວລາກມາໜ້າປະຕູ ຈັງຫວະນີ້ງັດເຂົ້າມາ ຍິງເຂົ້າໄປເປັນປະຕູທີຫົກ ໂອ້ໂຫ ຍິງແບບຊິວໆກັນເລີຍເນາະ ສຳລັບສະໂມສອນ WIG ນາຄາ. ມາເປັນບານເຄຍອີກຄັ້ງໜຶ່ງ ເລືອກຍິງໄກ ຈັງຫວະນີ້ບານໄປເຂົ້າທາງຜູ້ເລ່ນຂອງ WIG. ມາເບິ່ງເກມບຸກຂອງໂຮງຮຽນກຽດຕິສັກ ແຕ່ວ່າ ອ້າວ ແຕ່ວ່າຖືກຍາດບານມາໄດ້. ຖືວ່າຕໍ່ບານກັນແບບສະບາຍຫູສະບາຍຕາກັນເລີຍເນາະ ສຳລັບ WIG. ເລືອກມາຕັ້ງເກມກັນໃໝ່. ໂອ້ ເຫັນແລ້ວເພີນຕາດີສຳລັບການຕໍ່ບານຂອງທີມ WIG ນາຄາ. ຈະພາບານຂຶ້ນມາ ຈັງຫວະນີ້ ອ້າວ ແລ້ວລາກເຂົ້າໄປແລ້ວ ໃກ້ໂກນ ໂອ້ຍ ດີດຍິງຈັງຫວະນີ້ ກຳມະການຊີ້ໃຫ້ເປັນບານໂຍນເນາະ ຂອງ WIG. ໂຍນໄປຈັງຫວະນີ້ ໂອ້ໂຫ ໃສ່ຫົວຕ່ຳຈັງຫວະນີ້ ບໍ່ຊື່ປະຕູ. ໂອ້ຍ ໄດ້ง้າງຍິງ ແຕ່ວ່າມາຕ່ຳກັນເອງ. ມາເບິ່ງການປ້ຳບານຢູ່ຂ້າງສະໜາມ. ຍາດມາໄດ້ ເອົາ ແຕ່ວ່າໄປຕິດບລັອກ ໂອ້ຍ ເຊື່ອໄປມາບໍ່ສະດວກເນາະ ສຳລັບເກມຂອງໂຮງຮຽນກຽດຕິສັກ. ສະບາຍດີໜຶ່ງ. ໂອ້ຍ ຢູ່ໄອ້ທູຖາມທາງຊື່. ກຳມະການຊີ້ໃຫ້ເປັນບານອອກຂ້າງເນາະ ເບິ່ງແລ້ວເພີນຕາດີສຳລັບການຕໍ່ບານຂອງສະໂມສອນ WIG. ເອົາແລ້ວ ຈັງຫວະນີ້ WIG ໄດ້ບານ ລາກຂຶ້ນມາຈາກຟາກຂວາ ໃຫ້ມາດ້ານໃນ ເລືອກຍິງຊ້າຍ ໄປຕິດຜູ້ຮັກສາປະຕູ ຍັງຄຸກຄີຢູ່ໜ້າປະຕູ ຍັງໄດ້ง้າງຍິງ ຍິງດ້ວຍຊ້າຍ ແຕ່ວ່າມາຕິດບລັອກ ຍິງດ້ວຍຂວາອີກດອກໜຶ່ງ ໂອ້ໂຫ ຖືວ່າບໍ່ໃຫ້ຍິງງ່າຍໆເນາະ. ບານໂຍນເຂົ້າມາ ໄປໂຍນມາເຂົ້າມືຜູ້ຮັກສາປະຕູ ຈັບດຶກໄປໃຫ້ໝູ່ ແຕ່ວ່າ ອຸ້ຍ ຖືກສະກັດເອົາ. ບານເປັນຂອງ WIG. ເອົາແລ້ວ ຈັງຫວະນີ້ໃຫ້ກັນ ໂອ້ຍ ຈັງຫວະນີ້ສື່ສານກັນຜິດພາດ. ມາເບິ່ງເກມບຸກຂອງໂຮງຮຽນກຽດຕິສັກ ຈັງຫວະນີ້ ເອົາແລ້ວ ບານມາເຂົ້າທາງຊ້າຍ ຈັງຫວະນີ້ ໂອ້ໂຫ ຈັງຫວະນີ້ດວນກັນນິດໜຶ່ງ ວ່າຈັ່ງໃດ? ໂອ້ຍ ບານຫຼຸດອອກຫຼັງໄປ. ເປັນບານຕັ້ງເຕະຈາກໜ້າປະຕູຂອງໂຮງຮຽນກຽດຕິສັກ. ໂອ້ ຈັງຫວະນີ້ເຕະມາເຂົ້າທາງຜູ້ຫຼິ້ນຂອງ WIG ແຕ່ວ່າຍິງເຂົ້າມາ ຈັງຫວະນີ້ມາເຂົ້າມືຜູ້ຮັກສາປະຕູ ບານກະເດັນຂ້າມຄານອອກໄປ ເປັນບານເຕະແຈຂອງ WIG ນາຄາ. ເລ່ນໄວໆແລ້ວຈັງຫວະນີ້ ໂອ້ໂຫ ຍິງເປັນປະຕູທີ 7 ຂອງ WIG ນາຄາ. ໂອ້ໂຫ ຖືວ່າໜີຫ່າງອອກໄປແລ້ວເນາະ. ສຳລັບຜູ້ຊົມໃນໄລຟ໌ສົດນີ້ກໍອາດຈະສົງໄສເນາະ ອັນນີ້ມາເຕະບານ ຫຼືມາເປົ່າກົບ? ບານເຄຍຂອງໂຮງຮຽນກຽດຕິສັກ ເຫຼືອເລືອກຍິງໄກເລີຍ. ແຕ່ວ່າເບິ່ງຮູບຮ່າງສະເລ່ຍຂອງຜູ້ຫຼິ້ນນີ້ ໃນຕອນນີ້ກໍຄື ຮູ້ສຶກວ່າທີມ WIG ນາຄານີ້ຈະເສຍປຽບຮູບຮ່າງເລັກນ້ອຍເນາະ ແຕ່ວ່າບໍ່ເປັນອຸປະສັກກັບເກມ ຖືວ່າຊິກເຊັນໃນການຫຼິ້ນບານທີ່ວ່າມາດີອີ່ຫຼີ. ໂອ້ຍ ຍາດບານມາໄດ້ ຖືວ່າແກ້ໄຂໄດ້ດີສຳລັບການຍາດບານຂອງ WIG. ໂອ້ຍ ຈະເລືອກຍິງຂວາ ແຕ່ວ່າບານບໍ່ຖືກ. ປ້ຳກັນຢູ່ຂ້າງສະໜາມ ເຕະອັດຜູ້ຫຼິ້ນຂອງ WIG ອອກໄປ. ເອົາແລ້ວ ບານມາເຂົ້າທາງຂອງຜູ້ຫຼິ້ນ WIG ຈັງຫວະນີ້ ເອົາແລ້ວ ແຕ່ວ່າໃຫ້ບານໄປຕິດຜູ້ຫຼິ້ນຂອງກຽດຕິສັກ. ເປັນບານໂຍນຂອງໂຮງຮຽນກຽດຕິສັກ. ອ້າວ ຈັງຫວະນີ້ຍິງ ຈັງຫວະນີ້ ໂອ້ໂຫ ເປັນປະຕູທີ 8 ຂອງ WIG ນາຄາ ຖືວ່າໜີຫ່າງໄປເລື້ອຍໆເນາະ. ເປັນໝາຍເລກ 16 ຂອງ WIG ນາຄາ. ໂອ້ ຖືວ່າໄດ້ໃຈກອງເຊຍທີ່ຢູ່ກຳແພງທາງຟາກໃນກັນເລີຍເນາະ. ຈະເລືອກຍິງໄກເນາະ ສຳລັບບານຕັ້ງເຕະຂອງໂຮງຮຽນກຽດຕິສັກ. ເລືອກເປີດຂວາ ຈັງຫວະນີ້ ໂອ້ຍ ຈັບບານຫຼຸດອອກໄປ ບານມາເຂົ້າມືຂອງຜູ້ຮັກສາປະຕູຂອງໂຮງຮຽນກຽດຕິສັກ. ສຸດທ້າຍສຽງໝາກຫວີດຈົບການແຂ່ງຂັນ ສະໂມສອນ WIG ນາຄາເອົາຊະນະໂຮງຮຽນກຽດຕິສັກໄປດ້ວຍສະກໍ 8 ປະຕູຕໍ່ 0. ດຽວຕໍ່ໄປເຮົາຈະມາເບິ່ງຄູ່ແຂ່ງຂັນໃນຄູ່ຕໍ່ໄປ.